ມແຮງອ້າຍເພິ່ນໄດ້ເຮັດ. ຕອນນີ້ອ້າຍເຄຈະເຮັດຕົວຢ່າງໃຫ້ເບິ່ງນະ. ນີ້ ແລ່ນໄປມາມັນຈະຖືກຕົວນີ້ນະ ມັນຈະຖືກເຊືອກຕົວນີ້ ນີ້ ທຸກຄົນ ແບບນີ້ ແປະ ແປະ ອາກາມາເຊືອກ ເອົາ ລອງເບິ່ງນີ້ ມວຍບາ ເອົາ ສະບາຍດີທຸກຄົນເອີຍ ສະບາຍດີຍາມຕອນບ່າຍທຸກຄົນເອີຍນະ 13 ໂມງກັບ 27 ນາທີທຸກຄົນເອີຍ. ຕອນນີ້ອ້າຍເຄເດີນທາງມາຮອດໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ ແລະກະຍັງບໍ່ທັນໄດ້ມີນ້ຳໃຊ້ນະທຸກຄົນນະ. ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປເບິ່ງອີກວິດີໂອໜຶ່ງນະ ກະເປັນໝູ່ບ້ານທີ່ອ້າຍເຄເຄີຍມານະທຸກຄົນນະ. ສ່ວນທາງຫຼັງທີ່ທຸກຄົນເຫັນນີ້ຄືໂຮງຮຽນ ເປັນໂຮງຮຽນເຂົາເຈົ້າຮຽນ ແຕ່ວ່າຕົງນີ້ນະ ບໍ່ໄດ້ມີນາຍຄູທຸກຄົນເອີຍນະ. ອ້າຍເຄກະເຄີຍເວົ້າໃຫ້ທຸກຄົນໄດ້ຮູ້ເນາະນະ. ຕົງນີ້ແດດຫຼາຍ ອ້າຍເຄຕ້ອງໃສ່ອັນນີ້ນະ ຕະຫຼາດຕະລີວິຖີໄທລາວ ຊອກນັ້ນເປັນຊອກອ້າຍເຄມັກເບິ່ງ ກະເລີຍເຮັດຄືເຂົານະທຸກຄົນນະ. ແຕ່ກະບໍ່ໄດ້ຄືດອກ ເພາະວ່າມັນແດດຮ້ອນຫຼາຍຊ່ວງນີ້ ກະເລີຍໃສ່ອັນນີ້ແຫຼະທຸກຄົນນະ. ເອົ້າ ທຸກຄົນເອີຍ ຕອນນີ້ກະຄືວ່າຫັ້ນແຫຼະທຸກຄົນເອີຍ. ອ້າຍເຄຈະໄດ້ພາທຸກຄົນໄປທ່ຽວຊົມໃນໝູ່ບ້ານເລີຍຕອນນີ້ນະ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ນະ ໃນຊ່ວງກາງເວັນຊ່ວງນີ້ທຸກຄົນນະ. ອ້າຍເຄເດີນທາງກະປະມານ 30 ນາທີຮອດໝູ່ບ້ານ ບໍ່ຮອດດອກ ປະມານ 10 ນີ້ແຫຼະ ເວົ້າເກີນ ປະມານ 10 ນາທີນີ້ແຫຼະ ກະຊິຮອດໝູ່ບ້ານ. ຕອນນີ້ກຳລັງຍ່າງເຂົ້າໝູ່ບ້ານນະທຸກຄົນເອີຍ ທາງຈຸດເກົ່າຈຸດເດີມຈຸດນີ້ແຫຼະ ເສັ້ນທາງໄປໝູ່ບ້ານນະ. ຫຼາຍວິດີໂອກະທຸກຄົນໜ້າຈະຮູ້ນະ ເປັນໝູ່ບ້ານທີ່ເຄີຍມາຕະຫຼອດເລີຍແຖວນີ້ ໄປສ່ຳອ້າຍເຄໄປໄດ້ຫັ້ນແຫຼະທຸກຄົນເອີຍນະ. ນີ້ ຕອນນີ້ກະໄດ້ເຂົ້າຮອດໝູ່ບ້ານເຂົາເຈົ້າແລ້ວທຸກຄົນ ແລ້ວກະຊິຍ່າງເລາະບ້ານ ແລ້ວກະຊິ ອ້າຍເຄກະຊິຍ່າງລົງເຊນະ ຊິອາບນ້ຳອາບຫຍັງແຫຼະທຸກຄົນເອີຍ ລົງອາບນ້ຳເຊກ່ອນ. ກົກມະຂາມ ແຕ່ວ່າມະຂາມນະມັນຫວິດຫຍ້າມັນແລ້ວທຸກຄົນ ເຮົາຊິກິນບໍ່ໄດ້ນະ. ກອງຟືນກອງໄຟເຂົາເຈົ້າ ອາກາໝູ່ເປາະຕົວນະຊຸຍແລະເບິນ ເຍນະຕຸໂກະເຈີ. ໂອ້ ກໍໄປແລະ ກໍໄປແລະ ດໍຈູຕົວ ເປເລັກລາ ແນ່ກາກະແນ່ ກຸຍຊຸຍທັກ. ໂອ້ ເຂົາເຈົ້າໄປຫາງົມຫອຍ ນີ້ຫອຍເຂົາເຈົ້າທຸກຄົນ. ນັກລອງເທີໄດ້ລຽວດອກ ອາຫານຕາມລະດູການ ອາຫານທຳມະຊາດ. ແນ່ ເວຈາເນາະ ເວຈາຕະງອຍ. ໂອ້ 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 ເອົາ ເອົາ ຄຸຍເດີໄວ້. ເຂົາຈະເຮັດອັນນີ້ ແລ້ວເຂົາຈະໃຊ້ກັບດັກປາແບບດັ້ງເດີມທຸກຄົນ. ມາເບິ່ງອັນນີ້ ນີ້ຄືກັບດັກປາ ຄົນລາວເອີ້ນວ່າຈັ້ນເດ້ທຸກຄົນ. ໂອ້ ງາມແຮງ ອ້າຍເພິ່ນໄດ້ເຮັດນີ້ ມີສອງອັນນະ ເຂົາເຈົ້າເຮັດ ກັບດັກປາ ພວກ ປາເຄິງສ່ວນຫຼາຍຊິເຂົ້າຢູ່ນີ້ທຸກຄົນເອີຍ. ເຂົາຕ້ອງໃສ່ບ່ອນມັນເປັນປ່ອງເປັນຫຍັງນີ້ແຫຼະ ນີ້ ແລ້ວກໍເຂົາເຈົ້າຈະໃຊ້ເຊືອກມັດ ນີ້ ມັນເປັນຕີນເປັນຫຍັງ. ຄົນລາວວັນຈັນນະ. ໝ່ອງເກົ່າ ໝ່ອງເກົ່າທຸກຄົນ ບ້ານເກົ່າ ໝ່ອງເກົ່າ ເປັນບ້ານທີ່ເຄີຍມານະ. ໂອ້ຍ ເຊບັງຮຽງ ແຄມເຊ ນ້ຳຂຸ່ນຢູ່ຊ່ວງນີ້. ອ້າຍເຄວ່າຊິລົງອາບນ້ຳທຸກຄົນ ແຕ່ວ່ານ້ຳອາດຈະຂຸ່ນໆແດ່ ຢ້ານປາເປົາກັດ. ໂອ້ ອັນນີ້ກະຍັງບໍ່ທັນແລ້ວ ຍັງບໍ່ທັນແລ້ວ ເຂົາເຈົ້າເຮັດຢູ່ເທິງນີ້ນະ ເຂົາເຈົ້າຈະວາງ ຖ້າວ່າສຳເລັດ ນີ້ ນີ້ນະ ຖ້າວ່າສຳເລັດແລ້ວ ເຂົາເຈົ້າຈະວາງກ້ອນຫີນ. ອ້າຍເຄຈະເປັນຫວັດໜ້ອຍໜຶ່ງ. ເຂົາເຈົ້າຈະວາງກ້ອນຫີນໄວ້ໃນນີ້ ເພາະວ່າໃຫ້ມັນໜັກນະທຸກຄົນ ເວລາປາເຂົ້າແລ້ວມັນຈະ ແມ່ ມັນຈະໄປມາແລ້ວມັນຖືກອັນນີ້ ມັນຖືກເຊືອກເຂົາເຈົ້າວາງໄວ້ເນາະ. ເຂົາເຈົ້າຍັງບໍ່ໄດ້ໃສ່ນະ ເຂົາຖ້າໃຫ້ມັນຮອດມື້ຍາມມັນ ແລ້ວເຂົາເຈົ້າຈຶ່ງລົງມາວາງໄວ້ນະ ວາງບ່ອນປ່ອງ ແລ້ວເຂົາເຈົ້າເຮັດຄັກໄດ໋. ນີ້ນະ ອ້າຍເຄກໍຍັງບໍ່ເຄີຍໄດ້ເຫັນນະ ເຫັນແຕ່ຕອນຍັງນ້ອຍ ກໍອາດຈະບໍ່ຈື່ເດ້ທຸກຄົນ ກັບການເຂົາວາງກັບດັກ ວາງຈັນຂອງໝູ່ບ້ານເພິ່ນ. ໂອ້ຍ ງາມ ເຂົາເຈົ້າເຮັດດ້ວຍໄມ້ນະ ງາມຫຼາຍທຸກຄົນ ງາມຫຼາຍ. ທັງຖ້າວ່າມານກໍຕ້ອງໄດ້ກິນອາຫານນະ ທຸກຄົນເອີຍ. ວິດີໂອນີ້ກະນີ້ແຫຼະທຸກຄົນເອີຍ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງແບບນີ້ແຫຼະ. ຊິລອງເບິ່ງຢູ່ທ່ານ້ຳ ມີຄົນອາບ ຜູ້ສາວນະບໍ່ຄ່ອຍຈະເຫັນເລີຍທຸກຄົນເອີຍນະ. ຖ້າວ່າຕອນແລງນະ ໜ້າຈະເຫັນນະ ເຫັນເຂົາເຈົ້າໄປຕັກນ້ຳນັ້ນແຫຼະ ນ້ຳຂຸ່ນກໍເຂົາເຈົ້າເອົາມາໃສ່ນະ ເອົາມາໃສ່ ເອົາມາຕັກນັ້ນແຫຼະ ຕັກເປັນນ້ຳໃສ່ ນ້ຳແກງອາຫານແກງຫຍັງນັ້ນແຫຼະ ເຮັດຢູ່ຄົວກິນທຸກຄົນ. ຖ້າວ່ານ້ຳກິນນະ ເຂົາເຈົ້າມີນ້ຳບໍ່ແລ້ວ ນ້ຳບໍ່ພຸ້ນປະມານຫຼາຍກິໂລນະ ເພື່ອເຂົາເຈົ້າຈະໄປຕັກໄດ້ທຸກຄົນ. ນີ້ເຮືອທີ່ເຂົາເຈົ້າຈະບໍ່ໄດ້ໃຊ້ງານ ເພາະວ່າເຂົາເຈົ້າມີເຮືອແລ້ວນະ ກໍເລີຍເຂົາເຈົ້າບໍ່ໄດ້ດຶງລົງທຸກຄົນ. ເຂົາດຶງຂຶ້ນຊ່ວງນ້ຳຂຶ້ນໄດ໋ໂຕນີ້. ໂອ້ ລົງຮອດເຊແລ້ວນະທຸກຄົນ. ອ້າຍເຄຊິອາບນ້ຳ ເບິ່ງຮອດກະ ເອົາເລີຍຕຳມານຳ ນີ້ແມ່ ນີ້ແມ່ ເບິ່ນເບຍ. ໂອ້ ທຸກຄົນ ຄັນເດີຫຼັງໂອ້ດາ ສະຫຼາເອີຍ ກຸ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  ມື່ນທຸກຄົນເອີຍ. ມັນມີຂີ້ເຖົ້າຫຼາຍນະ ເພາະວ່າຂີ້ເຖົ້ານະ ມັນຈະເຮັດໃຫ້ເຮົາມື່ນເໝືອນເດີມທຸກຄົນ. ມາ ຕອນນີ້ກຳລັງຂ້າມເຊໄປຫາຈຸດນັ້ນ ຄືມີຜູ້ສາວງົມຫອຍນະ ທຸກຄົນ. ຈຸດນັ້ນຜູ້ສາວງົມຫອຍລະ ໂອເຄ ຈະໃຫ້ທຸກຄົນໄດ້ເບິ່ງວ່າເຂົາເຈົ້າໄດ້ງົມຫອຍ ງົມຫອຍແບບໃດນະທຸກຄົນນະ. ຄືວ່າໃນບາງທີກະມັນຈະຕ້ອງຄືກັນກັບຫອຍໂຕເຂົາເຈົ້າງົມມື້ກີ້ຫັ້ນແຫຼະທຸກຄົນ. ທີ່ອ້າຍເຄຖ່າຍໃຫ້ທຸກຄົນໄດ້ເບິ່ງໃນກະຢັງມື້ກີ້ນະ ອາດຈະ ແຕ່ວ່າຕອນນີ້ນະ ທາງພຸ້ນ ເຂົາກຳລັງ ໂອ້ຍ ງົມຫອຍຢູ່. ໝູ່ບ້ານນ້ອຍໆ ຄົນກໍຈະບໍ່ຫຼາຍທຸກຄົນນະ. ຖ້າວ່າໝູ່ບ້ານນີ້ນະ ສ່ຳໝູ່ບ້ານອ້າຍເຄຫຼາຍ ເຂົາເຈົ້າຈະໄດ້ມີຄົນຫຼາຍທຸກຄົນ. ແຕ່ວ່າໝູ່ບ້ານນີ້ຄົນບໍ່ຫຼາຍ ກໍມີແຕ່ເດັກນ້ອຍແຫຼະ ຜູ້ສາວເຂົາເຈົ້າຈະບໍ່ໄດ້ລົງມາ. ເອີຍ ອະຍະເລີຍບາດນີ້. ເບິ່ນກລໍບໍ່? ເບິ່ນບໍ່? ໂອ້ ຊວນຜູ້ບ່າວມາງົມຫອຍເດ້ທຸກຄົນເອີຍ. ປຸຍເດີວິກະເຕີ ເອົາ ທຸກຄົນເອີຍ ໃນທີ່ສຸດອ້າຍເຄກໍໄດ້ຂ້າມ. ຮະ? ໄປຢາວຕະປຸກ ປະ ຖັງດົງ ກະກູຕົວມັນດັກນະ ກູຊ່ອງເອົາເບຍໄປ ໄປ ໄປໃນໝໍກີເຕີ ຈາມັນໝຸດ ມັນເລີຍປ່ອຍເຕີ ຜູ້ອ້າຍເຄຂ້າມມາແຕ່ຝັ່ງພຸ້ນທຸກຄົນ ໂອ້ຍ. ເບິ່ນບໍ່? ໂອ້ ຊື່ເຊື່ອຕົວກັນ ຫຼານສາວອ້າຍເຄ ສາວງາມ ສາວໂສດ ມາ ອັນນີ້ຄືຜູ້ສາວ ໂອ້ ໂອ້ ອັນຣະວີ ໂອ້ຍ ທຸກຄົນເອີຍ ເພິ່ນຈະເຂີນໆກ້ອງແດ່ໜ້ອຍໜຶ່ງນະ ວ່າຊິຖ່າຍໃຫ້ທຸກຄົນໄດ້ເບິ່ງ ຖ່າຍໃຫ້ທຸກຄົນໄດ້ເບິ່ງນະ ນ້ອງເພິ່ນງາມຫຼາຍເດ້ທຸກຄົນເດ້ ເປັນຜູ້ສາວແຂກມາໝູ່ບ້ານນີ້ນະທຸກຄົນເດ້ ແຕ່ຕອນນີ້ນະ ເຂົາເຈົ້າງົມຫອຍນີ້ແຫຼະ ຢ່າເຮີມກອງກັນ ຍັງງົມມາເລະພື້ນເນາະ ບໍ່ ພື້ນ ເອົາ ເອົາ ງົມ ມາເບິ່ງແດ່ ກລອກະໝໍເລີຍ ອູ້ ເລະອາຈານ ເອົາ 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 ບຸຍ ເອົາ ໂອ້ ຕາຍິງ ເອະ ເອະ ກໍປືດໆ ຕັກຫຼໍ ກະແກດແຕ້ມນະ ແກດຈາໄປໄດ້ເບີແຫວະ ເອົາໂຕບັກໃຫຍ່ເລີຍຄັກ ຢ່າຈະເນມມັນ ເກັບບໍ່ ໄດ້ບໍ່ ໂອ້ ແບບໃດນະ ອໍ ຕອບເນັ່ງໃນປາເລີຍ ກອງແຕກເລີຍ ຖ້າເບິ່ງ ຢ່າເບິ່ງເດ້ ງຽດເອົາໄໝ ງຽດແລ້ວຄື ກູເຈິງເມື່ອກີ້ ອາການກະທັບລະຄົບເອງກີ້ ເຊິ່ງລຳກູເຈິງຮະ ດົງຍຽນ ເອົາ ເອົາ ເຍແຕ່ກະຍັງບໍ່ ຕະລະເລີຍ ເພິ່ນເຂີນ ເພິ່ນເຂີນກ້ອງທຸກຄົນ ວ້າວ ຕະເຄີຍເລີຍບໍ່ ຕະເຄີຍເລີຍ ມາເຈີແລ້ວຕະເຄີຍເລີຍ ຕາເບິ່ງນັ້ນແຫຼະກໍປະທາຍເລີຍວິນເນຍ ເມື່ອໃນເຈີ ແຕ່ກໍອັນໃນຂະໜາດທັງກໍມາ ແຕ່ວ່າຄືເປາະຕະຫຼອດເລີຍມື້ນີ້ເດ້ ເປາະຕະຫຼອດສັບວັນໃຫ້ເກີຍ ເຮີມາຍິງ ແຕ່ເລື່ອງກໍມາເລີຍ ລອຍໃນເອີຍ ໂອ້ຍ ເຮີມັນຕະລຸແລ້ວ ຊ່ວງໆກີ້ ໝູ່ບ້ານນີ້ມັນເປັນເກາະເປັນດອນນະ ເພາະວ່າເຂົາເຈົ້າຈະຫາງົມຫອຍງົມຫຍັງ ຫາປາຫາກຸ້ງກໍສະບາຍເລີຍທຸກຄົນ ມີຫຼາຍທຸກຄົນເລີຍ ຜູ້ສາວກໍງາມນະ ອາຫານກໍບໍ່ອຶດ ໂອ້ຍ ນ້ອງຄົນນີ້ລາວວ່າບໍ່ເຄີຍເບິ່ງກ້ອງເລີຍ ມີແຕ່ຫັນຫຼັງ ປິ່ນຫຼັງມາໃສ່ ເອົາ ບຸຍ ເອົາ ອີກແລ້ວໄໝ ທຸກຄົນເອີຍ ຈະພາມາເບິ່ງສາວນ້ອຍໃສ່ມອງ ແລະກໍງົມຫອຍນະ ຫຼັງຈາກທີ່ງົມຫອຍແລ້ວໆ ທຸກຄົນ ຕອນນີ້ເພິ່ນກໍຊິມາໃສ່ມອງອີກ ເພິ່ນວ່າບໍ່ເຄີຍເບິ່ງກ້ອງເລີຍ ໂອ້ ທຸກຄົນເອີຍ ບໍ່ເຄີຍເບິ່ງກ້ອງ ຫຼືວ່າຢ້ານມີຜູ້ບ່າວ ແລະຢ້ານຜູ້ບ່າວຫາຍບໍ່ຈັກເນາະ. ໂອ້ໂຫ ເຍເປາະກີ້ມັນນ້ອງໄປໄກສາ ຄືລະຕິຕິຕັນຕອງນ້ອງ ຍາລອຍມາໄໝ ອາປູ ປູນະລະໂຫ ສາມສີ່ສູບ ຕ້ອງໄດ້ໄປນຳຫຼັງເຂົາເຈົ້າ. ເອີຍ ເນາະ ອຸ້ຍ ລຸເດັ່ນເດ້ ມັນຊິຄືບໍ່ ໄກບໍ່ ກາເມື່ອກີ້ບໍ່ ຕາລອຍໃນນາວຕິແມ່ ເຂົາເຈົ້າຊິຕີເອົານະທຸກຄົນ ແຖວນີ້ນະທຸກຄົນເອີຍ ອ້າຍເຄຂໍບອກເລີຍວ່າຜູ້ຍິງກະໃສ່ມອງເປັນ ຂວ້າງແຫເປັນ ເກັ່ງເດ້ ການຫາຢູ່ຫາກິນນີ້ສຸດຍອດ ແຕ່ນີ້ນະ ມັນກັບນ້ອງຄົນນັ້ນເປັນຕາດອງກັນນະ ເຂົາເຈົ້າມາຢ້ຽມຢາມມາຫຼິ້ນຫຍັງ ກໍເລີຍໄປ ພາໄປຫາກິນຫັ້ນແຫຼະ ແຕ່ວ່ານ້ອງເພິ່ນບໍ່ໄດ້ຫັນໜ້າເລີຍ ນ້ອງເພິ່ນວ່າບໍ່ເຄີຍເບິ່ງກ້ອງໃຜ ຢູ່ບ້ານນ້ອງເພິ່ນບໍ່ມີຄົນມາຖ່າຍເລີຍ ເອີຍ ລາວຍິ່ງງາມ ງາມຫຼາຍ. ມາ ອ້າຍເຄກໍຊິຍ່າງໄປພຸ້ນແຫຼະທຸກຄົນ ຍ່າງໄປໃຫ້ທຸກຄົນໄດ້ເບິ່ງນະ ເຂົາເຈົ້າຈະໃສ່ມອງແບບໃດ ຜູ້ຍິງໃສ່ມອງແບບໃດ ອ້າຍເຄຕ້ອງໄດ້ໝັ້ນໃຈວ່າເຂົາເຈົ້າໃສ່ມອງເປັນທຸກຄົນເອີຍ. ນີ້ເປັນເຮືອ ເຮືອໂຍມຂອງແທ້. ມາ ອ້າຍເຄກໍລົງອາບນ້ຳໃນບ້ານເຂົາເຈົ້າ. ເອົາ ນຳໄປບັດນີ້ ເຂົາເຈົ້າໃສ່ມອງວ່າມີປາຫຼືບໍ່ນະ. ໂອ້ ເອົາວຽລນະແດ່ ເຈົ້າເອົາວຽລນະແດ່ ອາກາບໍ່ໃນບໍ່ ມັນຊິມີບໍ່ປາ ໂບຍ ເກຍມາລວງເຕາະ ເກຍມາລວງເປຍເດີເຕາະ ເອົາ ເກຍມາລວງເປຍເດີເຕາະ. ນີ້ແຫຼະທຸກຄົນເອີຍ ເຂົາເຈົ້າຈະໃສ່ແບບນີ້ນະ ຖ້າວ່າຖືເຮືອກໍຈະບໍ່ໄດ້ປຽກຕົນໂຕນະ ແຕ່ວ່າອາກາດຮ້ອນມັນຕ້ອງເໝາະກັບລອຍນ້ຳແບບນີ້. ອາກາບໍ່ໃນມາໜ້າດັກນະ ຖືອາກາລືນະ. ນັ້ນ ເຫັນບໍ່ ລຶບເລີແລ້ວບາດນີ້ ຄົນເອີຍ ອະຍະເລີຍບາດນີ້. ໂອເຄ ເອົາໄມ້ຕີນ້ຳໃຫ້ນ້ອງເພິ່ນ. ໂອ້ຍ ນ້ອງເພິ່ນຊິເຮັດໄດ້ຫຼືບໍ່? ເອົາ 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 ມອມ ເອົາ ອ້າວ ວ້າວ ບັງໜ້ານະ. ໂອ້ຍ ຍິ້ມງາມທຸກຄົນ. ເອົາ ເອົາ ຕີ ຕີ ເອີ ຕະເລກຣອງເຍ ເອີ ຕະເກີຍເນາະ. ເອົາ ເປຍ ເປຍ ໃນ ໃນ ແຕ່ຍົງຍັງກີ ຍົງຍັງກີ ຍົງຍັງກີ ເອີ ຍົງຍັງກີ ເປຍຍັງໜຶ່ງ ໄກເດ້. ໂອ້ຍ ຄໍແຫບແດ່ໜ້ອຍໜຶ່ງ. ໂອເຄ ໂອ້ຍ ເອົາອອກແຮງໜ້ອຍໜຶ່ງ ອອກແຮງໜ້ອຍໜຶ່ງ ມັນຈຶ່ງໄດ້ຍິນສຽງ. ເອົາ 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 ຕຸ້ມບາດນີ້. ໂອ້ຍ ທຸກຄົນ ນີ້ແຫຼະ ນ້ອງເພິ່ນເວົ້າບໍ່ເຄີຍນະທຸກຄົນ. ຢູ່ບ້ານນ້ອງກໍຖືກສາຍເຊຄືກັນ. ບອກອີ ປາເລນີ້ຕິ ເຫຍແມ່ນ ເອີ ສອງສາວກຳລັງຕີນ້ຳໃຫ້ປາມັນແລ່ນໜີໄປຫາໝອງທຸກຄົນ. ນ້ອງເພິ່ນບໍ່ໄດ້ຫັນໜ້າມາກອງເລີຍທຸກຄົນເອີຍ. ຈັກຊິເຮັດແນວໃດໃຫ້ທຸກຄົນເຫັນໜ້ານ້ອງເພິ່ນນະ. ກັນໂຕ ກັນໂຕ ຍົກລົງເກ ກັນໂຕ. ເອີ ບໍ່ ກັນໂຕ ຍົກລົງເນຍ ສະບາຍ ຕະເດົາ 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 ໄປຫາເນາະ. ກໍພໍໄດ້ຢູ່ເດ້ທຸກຄົນ. ຫຼານສາວເພິ່ນກຳລັງຢາມເລີຍ. ຖ້າວ່າຖືກກໍ ອັນ ລູກປານິນດອກທຸກຄົນ. ເອີ ນີ້ແຫຼະລູກປານິນ. ເອີ ເອົາປານິນ ເອົາຕິ. ເອົ້າ ບໍ່ໄດ້ເຫັນປາຈັກໂຕເລີຍ. ໂອ້ຍ ໃບຄຳ ໃບຄຳ ເນ່ໆ ຕະແລ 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 ໄກ ໄກປົດ ໄກແມ່. ເອົາ ນີ້ ໂອ້ ໄດ້ຢູ່ ລູກປາໄນ ນີ້ກໍແມ່ນ ສອງໂຕເລີຍ. ເອົາ ເອົາ ເອົາແມ່ ແມ່ ຈື່ປິດ. ໜ້າປິດກະລະເອີຍ. ເອົ້າ ຊາວເລີຍ. ນັ້ນແມ່ນເຮືອເຂົາເຈົ້າລົງໄປຫາກິນທຸກຄົນ. ໂອ້ ມາ ປາເຄື່ອງເຕັມເຮືອເລີຍ. ເອົາ ທຸກຄົນເອີຍ ໄດ້ອາບນ້ຳເປັນທີ່ຮຽບຮ້ອຍນະ ເຢັນດີທຸກຄົນ. ບໍ່ ກວາຍຈົວຈາເດ້. ເອີ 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 ຢາລະໝໍສະດາວຢາເອດເດ້ ໄປເຄາະລະຄັກຕັ້ງຕະກີ້ລະລອບບາງທີຢາປະເຫດຕະ. ມາເບິ່ງເຂົາເຈົ້າຊ້ອນກຸ້ງຊ້ອນປາອີກເດີທຸກຄົນ. ມື້ກີ້ອ້າຍເຄໄດ້ພາທຸກຄົນໄປເບິ່ງເຂົາເຈົ້າກວາດມອງ ແລ້ວກະງົມຫອຍນະ. ແຕ່ຕອນນີ້ເຂົາເຈົ້າຊິ ນີ້ແຫຼະ ຜູ້ສາວນ້ອຍ ອະຍະເລີຍ. ໂອ້ຍ ໂອ້ຍ ເດາະເນຍ ຕຽບເດາະອີກ. ພຸ້ນແຫຼະ ພຸ້ນແຫຼະອາກາ ອາກາມາສວນ. ວ້າວ ກູຍົນຕໍ່ຕີໂລປະກະປະກາງທັກ ເຕ ເຕ ຍົນ ເຕ ຍົນ ເຕ. ໝູ່ບ້ານເຂົາເຈົ້ານີ້ຈະຫາກິນງ່າຍເດ້ທຸກຄົນ ຫາປາຫາຫຍັງສະບາຍທຸກຄົນ ສັງເກດ ນີ້ ຂະໜາດສ່ຳນີ້ປາມັນຍັງມີ ນີ້ໆໆ ອັນຈຸປານ້ອຍຫັ້ນນະທຸກຄົນ. ເອົ້າ ເອົາ ທຸກຄົນ ຕອນນີ້ອ້າຍເຄຈະໄດ້ຂຶ້ນຢູ່ບ້ານນະ ຫຼັງຈາກທີ່ຕອນນີ້ອ້າຍເຄກໍຈະອາບນ້ຳຮຽບຮ້ອຍທຸກຄົນ ຊິຂຶ້ນຢູ່ບ້ານເລີຍທຸກຄົນເອີຍ. ຈຸດນີ້ນະ ຖ້າຍາມປາສ້ອຍຂຶ້ນຈຸດນີ້ອາດຈະມີຄົນຫຼາຍທຸກຄົນນະ ເຂົາເຈົ້າມາຕ້ອນປາສ້ອຍແລ້ວ ແຕ່ວ່າປາສ້ອຍນະ ຊ່ວງເດືອນ 2 ເດືອນ 3 ຕອນນີ້ວິດແລ້ວນະທຸກຄົນເອີຍ. ກາງຄືນແລ້ວເຂົາເຈົ້າມາດັງຟອກດັງໄຟມາແຖວ ມັນເປັນດອນເປັນເກາະນີ້ ຄັກ ເປັນດອນທີ່ກວ້າງເລີຍນະ. ເອົາ ອ້າຍເຄໄດ້ຍ່າງອອກຈາກຈຸດນັ້ນແລ້ວນະທຸກຄົນ. ໂອ້ ການຍ່າງເຮົາຕ້ອງຄ່ອຍເດ້ ເພາະວ່າໃກ້ຊິຮອດຕາຝັ່ງນີ້ ມັນມີຫີນຫຼາຍນະ ມີຫີນແລ້ວກະມີຂີ້ເຖົ່າ ມັນຈະເຮັດໃຫ້ມື່ນທຸກຄົນ ແລ້ວກໍເລີຍຕ້ອງຄ່ອຍໆຍ່າງຄ່ອຍໆລົງນະ. ຂ້າມມາຮອດຝັ່ງ ເມື່ອກີ້ອ້າຍເຄໄດ້ຢູ່ຝັ່ງພຸ້ນ ໄປເບິ່ງນ້ອງໆເພິ່ນເຂົາເຈົ້າຕີມອງງົມຫອຍ ແລ້ວກະຊ້ອນກຸ້ງຊ້ອນປານະທຸກຄົນ ຢ່າງທີ່ທຸກຄົນໄດ້ເຫັນໃນວິດີໂອອ້າຍເຄທີ່ໄປຫານອກແອຫັ້ນນະ ໃນມື້ນັ້ນ ໃນຄລິບນັ້ນ ໃນວິດີໂອນັ້ນທຸກຄົນນະ. ແຕ່ວ່າຕອນນີ້ມາຢູ່ຈຸດນີ້ອີກ ເຂົາເຈົ້າຈະຫາຢູ່ຫາກິນອາດຈະຄ້າຍໆກັນທຸກຄົນເອີຍ. ນີ້ເປັນເຮືອນະ ໂອ້ ເຈັບຄໍ ນີ້ແມ່ນເຮືອເຂົາເຈົ້າ ທີ່ອາໄສຫາຢູ່ຫາກິນນີ້ແຫຼະທຸກຄົນ. ຍາມຕອນແລງບາງທີກໍເຂົາເຈົ້າຈະລົງອາບນ້ຳແຖວນີ້. ນີ້ເປັນຈຸດຜູ້ສາວ ຫຼືວ່າຄົນຢູ່ບ້ານ ຊາວບ້ານນັ້ນແຫຼະ ສຳລັບຜູ້ຍິງເຂົາເຈົ້າຈະລົງອາບນ້ຳ. ໂອ້ ທຸກຄົນ ນົກແອ່ນ ມັນນົກແອ່ນແຫຼະໂຕນີ້. ວ້າວ ທຸກຄົນເອີຍ ນົກແອ່ນຫຼາຍ. ເຂົາເຈົ້າວ່າ ໂບຮານເພິ່ນວ່າແຕ່ເກົ່ານະ ນົກແອ່ນລົງຫຼິ້ນນ້ຳແບບນີ້ນະ ເຂົາເຈົ້າວ່າຝົນຊິຕົກທຸກຄົນເອີຍນະ. ທຸກຄົນສັງເກດນະ ຝົນຊິຕົກ ເຂົາເຈົ້າວ່າ. ເຮືອຈັກ ແມ່ນ ອັນນີ້ກໍເຮືອຈັກຄືກັນ ເຮືອ ອັນນັ້ນເຮືອ ອັນນັ້ນຈັກ ອັນນັ້ນເຮືອທຸກຄົນນະ. ຈຸດນີ້ເປັນຈຸດ ຂອງແທ້ກັບດັກປາແບບດັ້ງເດີມ ເຂົາເຈົ້າກໍຈະລົງປະໄວ້ບ່ອນນີ້ແລ້ວທຸກຄົນ ແຕ່ຍັງບໍ່ທັນໄດ້ຮອດມື້ຮອດຍາມນະ. ຕອນນີ້ອ້າຍເຄຈະເຮັດຕົວຢ່າງໃຫ້ເບິ່ງນະ ນີ້ ແບບນີ້ເຂົາເຈົ້າເຮັດ ແລ້ວເຂົາເຈົ້າເອົາໂຕນີ້ມາຂັງໄວ້ທຸກຄົນ ເອົາໂຕນີ້ມາຂັງໄວ້ແບບນີ້ແນ່ນະ ມັນບໍ່ຢາກຢູ່ທຸກຄົນເອີຍນະ. ມັນບໍ່ຢາກຢູ່ ແຕ່ວ່າປາຈະເຂົ້າຢູ່ນີ້ ມັນຈະແລ່ນໄປມາ ມັນຈະຖືກໂຕນີ້ນະ ມັນຈະຖືກເຊືອກໂຕນີ້ ນີ້ ທຸກຄົນເອີຍ ແບບນີ້ຄື ແຕ່ວ່າເຂົາເຈົ້າຈະເຮັດໃຫ້ມັນໜັກ ແລ້ວເຂົາເຈົ້າຈະໃສ່ກ້ອນຫີນສ່ຳແຂນສ່ຳຂານີ້ແຫຼະ ເຂົາເຈົ້າຈະໃສ່ບ່ອນນີ້ ໃຫ້ນ້ຳໜັກຂຶ້ນ ໃຫ້ມີນ້ຳໜັກຂຶ້ນນະ. ວິຖີຊີວິດການຫາຢູ່ຫາກິນຢູ່ໃນໝູ່ບ້ານນີ້ກໍຍັງແບບດັ້ງເດີມທຸກຄົນເອີຍນະ. ນີ້ແຫຼະ ອັນນີ້ຄືທາງຂຶ້ນທາງລົງຂອງຊາວບ້ານ ໃນຍາມຕອນແລງຕອນເຊົ້າ ຫາບນ້ຳກໍຕ້ອງຫາບຢູ່ນີ້ທຸກຄົນ. ຫຼັກໆກໍຄືໝູ່ບ້ານເຂົາເຈົ້ານີ້ຍັງບໍ່ທັນໄດ້ມີນ້ຳກິນ ແລະກໍນ້ຳໃສນະທຸກຄົນເອີຍ. ອັນນີ້ແມ່ນເຮືອ ເຮືອເຂົາເຈົ້າເຮັດເດ້ທຸກຄົນ ເຮັດດ້ວຍໄມ້ ແຕ່ວ່າເຂົາເຈົ້າເລື່ອຍງາມນະ. ສຳລັບໝູ່ບ້ານເຂົາເຈົ້ານີ້ກະຄືກັນກັບໝູ່ບ້ານອ້າຍເຄນະທຸກຄົນ ບໍ່ໄດ້ມີໄຟ ກໍເລີຍເຂົາເຈົ້າບໍ່ໄດ້ກົບບໍ່ໄດ້ຫຍັງ ມີແຕ່ຕອກຕະປູນະ ແລ້ວກະເອົາຜ້າເອົາຫຍັງມາເຊາະ ແບບນີ້ແຫຼະເຂົາເຈົ້າເຮັດ. ຈະເອົາຜ້າດູງາມໆ ກະງາມຢູ່ເດ້ທຸກຄົນ ພໍໄດ້ຂີ່ຂ້າມຝັ່ງເຊ ຂ້າມຟາກເຊ ຂ້າມໄປຟາກນັ້ນຟາກນີ້ນະ ກະພໍໄດ້ຢູ່ທຸກຄົນ. ເອີຍ ເຂົາເຈົ້າເຮັດເອົາ ຖ້າວ່າມີໄຟຟ້ານະ ເຂົາເຈົ້າ ບາງທີເຂົາເຈົ້າຈະກົບ ຖ້າວ່າກົບກະແຮງງາມທຸກຄົນ. ສຳລັບເຮືອເຂົາເຈົ້າເຮັດນີ້ ຕາມທີ່ອ້າຍເຄເບິ່ງນີ້ກະງາມ ງາມພໍໄດ້ເບິ່ງຢູ່. ໄມ້ບໍ່ອຶດໝູ່ບ້ານເຂົາເຈົ້າທຸກຄົນ. ນີ້ ອັນນີ້ກໍບໍ່ຄວນພາດ ຄືຄົກຕຳເຂົ້າບໍ່ຄວນພາດເລີຍ. ນີ້ແຫຼະ ຈັກສະປີດ ກໍຄືໝູ່ບ້ານອ້າຍເຄລະໃຊ້ອັນນີ້ແຫຼະ ເວລາຕັດໄມ້ ຕ້ອງໄດ້ໃຊ້ໂຕນີ້ແຫຼະທຸກຄົນນະ ຫຼັກໆເລີຍນີ້ ເວລາຕັດໄມ້ເລັກນ້ອຍ. ເບີຫຼັກ 5 ເບີຫຼັກ 9 ຍັງເຈາະແໜ້ນແມ່ນ. ຫຼັກ 5 ເຣງ. ເອົາແມ່ນລອງຕານຍິງມາກ່ອນ. ນັ່ງຄອງແມ່ນຄອງເຂົ້າໄປ ໜ້າແຊນແມ່ນ. ອັນນີ້ມຸງເຈົ້ານີ້ ສາວນ້ອຍ. ອັນນີ້ກູນັບອັນນີ້ແມ່ນມຸກ ແມ່ນກູນັບອັນນີ້. ມວຍ ເອົາ ລອງນີ້ ເບິ່ງນີ້. ມວຍ ບາດ ໄປ ໂກນ ເສີງ ປັດ ປູ ຕະກົວ ມຸກຕະກົວບໍ່? ແປດໄມ້ ສິນແປດໄມ້ ເຂົາເຈົ້າວ່າ. ນ້ອງດູເນີຍ ແຕ່ສົດນີ້ ກໍຄືໜັງສືນີ້ 1 ເດືອນ 2 ເດືອນຈັ່ງຊິສຸດ. ນ້ອງເພິ່ນກຳລັງນັ່ງຕຳຫູກເລີຍທຸກຄົນເອີຍ. ອ້າວ ທຸກຄົນເອີຍ ອ້າຍເຄໄດ້ຍ່າງອອກຈາກໝູ່ບ້ານເຂົາເຈົ້າແລ້ວນະທຸກຄົນ. ຍັງຢູ່ໃນໝູ່ບ້ານ ແຕ່ວ່າຍ່າງອອກນະ ຕອນນີ້ກໍຍ່າງອອກນອກບ້ານ ຊິກັບເມືອທຸກຄົນນະ. ເມື່ອກີ້ກໍໄດ້ໄປອາບນ້ຳກັບນ້ອງໆເພິ່ນ ເຂົາເຈົ້າງົມຫອຍໃສ່ໝອງອີ່ຫຍັງ ອ້າຍເຄກໍຈະອາບນ້ຳນຳເຂົາເຈົ້າທຸກຄົນ. ຈອດປະມໍໄຊໄວ້ຢູ່ຈຸດນີ້ທຸກຄົນ. ເອີຍ ທຸກຄົນເອີຍ ນີ້ແຫຼະວິຖີຊີວິດຢູ່ໃນເຂດຊົນນະບົດນະ ວິຖີຊີວິດຄົນຢູ່ໃນເຂດຊົນນະບົດທຸກຄົນ ເຂົາເຈົ້າໃຊ້ຊີວິດແບບນີ້ແຫຼະ ຢ່າງອ້າຍເຄນີ້ແຫຼະນະ ໃຊ້ຊີວິດໄປວັນໆແບບນີ້ນະ. ແລ້ວກໍຈະຖ່າຍທອດໃຫ້ທຸກຄົນໄດ້ເບິ່ງນະ ວ່າເຮັດຫຍັງນັ້ນນີ້ ສຳລັບຜູ້ສາວລະມີຫຍັງແດ່ນະ ເຂົາເຈົ້າຫາຢູ່ຫາກິນເປັນເດ້ຜູ້ສາວທຸກຄົນນະ. ຕອນນີ້ກໍອ້າຍເຄຈະຖ່າຍທຸກຄົນໃຫ້ເບິ່ງບັນຍາກາດການເດີນທາງເມືອບ້ານທຸກຄົນ ມາ. ຝົນຊິຕົກ ອາກາດບັນຍາກາດຄຶ້ມໆ. ຂຶ້ນໂນນໂຕນີ້ລະຊິຮອດໝູ່ບ້ານເຂົາເຈົ້າເລີຍທຸກຄົນ ຮອດໝູ່ບ້ານເລີຍຕອນນີ້. ການຂີ່ລົດໃຊ້ເວລາປະມານ 10 ນາທີ ຫຼື 20 ນາທີນັ້ນແຫຼະທຸກຄົນເອີຍນະ. ອ້າຍເຄຈະເຄີຍບອກໃນທຸກວິດີໂອນະ ທຸກຄັ້ງທີ່ມາໃນໝູ່ບ້ານເຂົາເຈົ້າ ເປັນການເດີນທາງ ຖ້າວ່າຍ່າງກໍເປັນຊົ່ວໂມງເລີຍເພື່ອຊິຮອດທຸກຄົນເອີຍ. ເຂົ້າໝູ່ບ້ານໃຫຍ່ນະ. ອີຫຍັງ ເອົາ ທຸກຄົນເອີຍ ສຳລັບວິດີໂອນີ້ ອ້າຍເຄຈະຂໍຈົບໄວ້ສ່ຳນີ້ກ່ອນນະທຸກຄົນ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປທຸກຄົນເອີຍ. ບາຍບາຍທຸກຄົນ.